ຈຸບັນນີ້ກະເຮັດວຽກຢູ່ສາມບ່ອນເນາະ ຢູ່ທາງ FM 95.0 ແລະກໍຈະເປັນທາງ FM 90.0 ແລະຈະຢູ່ທາງໂທລະພາບແຫ່ງຊາດລາວຊ່ອງ 3 ນຳກັນຕື່ມ. ທາງ FM 95.0 ເນາະ ຈະເປັນດີເຈຕັ້ງແຕ່ວັນອັງຄານ, ວັນພຸດ, ວັນເສົາ, ວັນອາທິດ. ເຊິ່ງວ່າສີ່ມື້ນີ້ເນາະ ເວລາກະບໍ່ກົງກັນເນາະ. ສຳລັບວັນອັງຄານນີ້ຈະເວລາຕັ້ງແຕ່ 12 ໂມງ 30 ຈົນຮອດເວລາ 13 ໂມງ 30. ສ່ວນວ່າວັນເສົາວັນອາທິດນີ້ຈະເລີ່ມເຮັດວຽກຕັ້ງແຕ່ເວລາ 11 ໂມງ 00 ຈົນຮອດເວລາ 13 ໂມງ 30 ແລະທາງໂທລະພາບເນາະ ຈະມີລາຍການຢູ່ ກໍເປັນລາຍການເຈັດວັນນະສາເນາະ. ອັນນີ້ກໍອອກອາກາດທຸກມື້ຄືກັນເນາະ ແຕ່ວ່າແຈັກຈະຮັບໜ້າທີ່ໃນລາຍການວັນຈັນ, ວັນພຸດ ແລະກໍວັນສຸກ ຕັ້ງແຕ່ເວລາ 17 ໂມງ 00 ຈົນຮອດເວລາ 18 ໂມງ 00. ແລ້ວກໍນອກເໜືອຈາກເຮົາເຮັດວຽກແລ້ວ ເວລາວ່າງຂອງເຮົາ ເຮົາກໍຈະໄປຫຼິ້ນກິລາເຕະບານກັບໝູ່ກັບຄູ່ແດ່ເນາະ ເອີ້ນວ່າເປັນກິດຈະກຳເວລາວ່າງກໍວ່າໄດ້ເນາະ ຫຼືວ່າອາດຈະເບິ່ງໜັງເລື່ອງທີ່ເຮົາມັກ ແລ້ວກໍບາງເທື່ອກໍມີເວລາວ່າງກໍມ້ຽນຫ້ອງເນາະ ກໍຄືແຈັກນີ້ເປັນຄົນທີ່ເຊົ່າຫ້ອງແຖວຢູ່. ແລ້ວກໍອີກຢ່າງໜຶ່ງ ມີໄອດອລໃນດວງໃຈທີ່ເຮັດໃຫ້ເຮົາຕ້ອງການຢາກຈະມາເຮັດວຽກຢູ່ຈຸດນີ້ ແລ້ວເຊິ່ງວ່າໄອດອລນີ້ບໍ່ໄດ້ກ່ຽວໃນສາຍບັນເທີງເລີຍ ລາວເປັນສາຍກິລາເລີຍ. ໄອດອລຂອງແຈັກນີ້ເປັນຄົນທີ່ມັກກິລາ ແລ້ວກະມັກແຟຣງແລມພາດເນາະ. ແຕ່ກ່ອນເພິ່ນເຕະບານຢູ່ທາງເຊລຊີເນາະ ທາງປະເທດອັງກິດ ແຕ່ປັດຈຸບັນນີ້ເພິ່ນໄປເຕະຢູ່ທາງສະຫະລັດອາເມລິກາແລ້ວ. ລາວເປັນອີກໜຶ່ງຄົນທີ່ວ່າເຮັດໃຫ້ແຈັກມີແຮງບັນດານໃຈທີ່ວ່າຢາກຈະເຮັດວຽກ ເພາະວ່າທາງຄົນຕ່າງປະເທດນີ້ເພິ່ນຈະເຮັດວຽກຕັ້ງແຕ່ອາຍຸ 18 ປີມີຫຍັງມາພຸ້ນໃດ໋ ອອກຈາກບ້ານແລ້ວກໍເຮັດວຽກເລີຍໄດ໋. ແລ້ວກໍຮູ້ສຶກວ່າເຮົາກໍອາຍຸສ່ຳນີ້ແລ້ວ ເຮົາກໍຄວນທີ່ຈະເຮັດວຽກຄືກັນເນາະ. ອັນນີ້ກໍເປັນສິ່ງທີ່ເປັນແຮງບັນດານໃຈໃຫ້ແຈັກ. ແລ້ວກໍນອກເໜືອຈາກທີ່ເວລາເຮົາຢູ່ໜ້າກ້ອງແລ້ວ ເຮົາມີບຸກຄະລິກໜຶ່ງ ແຕ່ວ່າເວລາເຮົາຢູ່ກັບໝູ່ກັບຄູ່ນີ້ ບຸກຄະລິກຈະແຕກຕ່າງກັນໄປ ບໍ່ວ່າຈະເປັນທັງການເວົ້າຈາ ການລົມກັບໝູ່ກັບຄູ່ ສິ່ງຕ່າງໆ ເຮົາສາມາດລົມກັບໝູ່ກັບຄູ່ໄດ້ເນາະ. ບໍ່ວ່າຈະເປັນທັງເລື່ອງເສຍໃຈ ເລື່ອງຄວາມສຸກ ເຮົາສາມາດແບ່ງປັນໃຫ້ໝູ່ໃຫ້ຄູ່ຮູ້ໄດ້ ໃຫ້ຮູ້ນຳກັນເບິດ. ແລ້ວອັນນີ້ກໍເຊື່ອແນ່ວ່າຫຼາຍໆຄົນເປັນຄືກັນ. ສຳລັບການເຮັດວຽກມີຄວາມຫຍຸ້ງຍາກບໍ່? ຫຼາຍໆຄົນກໍມັກຖາມເດ້. ມັນກະຫຍຸ້ງຍາກຫັ້ນແຫຼະ ທຸກໜ້າວຽກກໍຫຍຸ້ງຍາກເບິດ. ແລ້ວກະບາງເທື່ອເຮົາກະອາດຈະຖືກຫົວໜ້າຮ້າຍແດ່ ເພາະວ່າໃນການເຮັດວຽກບາງເທື່ອອາດຈະບໍ່ຖືກໃຈຫົວໜ້າບໍ່ ເວລາທີ່ເພິ່ນບອກວຽກໃຫ້ເຮົາເຮັດ ບໍ່ໄດ້ດັ່ງໃຈທີ່ວ່າເພິ່ນຕ້ອງການ. ບາງເທື່ອເພິ່ນຢາກໄດ້ລາຍການມັນອອກມາແບບນີ້ ຢາກຈະໃຫ້ບຸກຄະລິກເຮົາໄດ້ແບບນີ້ ແຕ່ບາງເທື່ອເຮົາອາດຈະເຮັດໃຫ້ເຂົາເຈົ້າບໍ່ໄດ້ ແລ້ວເຮົາກໍຖືກດ່າ. ອັນກັບການເຮັດວຽກມັນກໍຈະຫຍຸ້ງຍາກໜ້າຕ້ອງການ. ແລະ ວຽກກັບການຮຽນ ທີ່ວ່າເຮົາເຮັດວຽກໄປນຳ ຮຽນໄປນຳ ກໍຮູ້ສຶກວ່າເມື່ອຍ ເວລາທີ່ວ່າເຮົາເຮັດວຽກແລ້ວ ແລ້ວເຮົາໄປຮຽນຕໍ່ ຫຼືວ່າເວລາທີ່ວ່າເລີກຈາກຮຽນແລ້ວເຮົາມາວຽກຕໍ່ ມັນຈະມີຄວາມຫຍຸ້ງຍາກກັນຫຼາຍ ເພາະວ່າບາງເທື່ອເຮົາອາດຈະເມື່ອຍຈາກການເຮັດວຽກແດ່ເນາະ ແລ້ວໄປຮຽນ ບໍ່ມີກະຈິກກະໃຈທີ່ວ່າຈະຮຽນ ແຕ່ເຮົາກໍພະຍາຍາມທີ່ວ່າຈະແບ່ງເວລາໃຫ້ມັນທໍ່ໆກັນ. ແລ້ວກໍອີກຢ່າງໜຶ່ງກໍຄື ຕົວເອງເປັນຄົນທີ່ວ່າມັກໃນສາຍສື່ສານມວນຊົນເນາະ ເພາະວ່າເຄີຍເສັງ ບາງຄົນອາດຈະຍັງບໍ່ຮູ້ວ່າເຮົານີ້ເຄີຍເສັງສາຍສື່ສານມວນຊົນນີ້ສອງເທື່ອ. ຄືໃນປີທຳອິດທີ່ວ່າແຈັກມາເສັງເຂົ້າສາຍສື່ສານມວນຊົນ ເສັງບໍ່ຕິດເລີຍໃນເທື່ອທຳອິດ. ກໍຮູ້ສຶກວ່າຕອນນັ້ນເສຍໃຈເລີຍ ບໍ່ຮູ້ວ່າຊີວິດເຮົາຈະເດີນໄປທາງໃດ ເພາະວ່າເຮົາມັກໃນສາຍນີ້ ເຮົາແບບມີຄວາມຖະໜັດໃນສາຍນີ້ແດ່. ແຕ່ປີທີສອງນີ້ກໍເກືອບບໍ່ລອດຄືກັນ ເພາະວ່າເສັງໃນປີທີສອງນີ້ ລາຍຊື່ຊຸດທຳອິດອອກມານີ້ກໍຮູ້ສຶກວ່າບໍ່ມີຊື່ຂອງຕົວເອງເລີຍ. ແຕ່ຮູ້ສຶກດີໃຈຫຼາຍ ຍ້ອນວ່າເຮົາມາຮູ້ວ່າເຮົາເສັງຕິດໃນຊຸດທີສອງ. ຕອນນັ້ນກໍຮູ້ສຶກວ່າອະນາຄົດເຮົາ ເຮົາເລີ່ມເຫັນຫົນທາງລະ ເຮົາເສັງຕິດລະ ແລະ ເຮົາຮູ້ແນວທາງໃນການທີ່ເຮົາຈະດຳລົງຊີວິດຈັ່ງໃດ ເວລາທີ່ວ່າເຮົາຮຽນຈົບໄປລະ. ຕອນນັ້ນເລີ່ມມີຫົນທາງ ມີແສງສະຫວ່າງມາແລ້ວຕອນນັ້ນນະ. ອັນນີ້ຮູ້ສຶກວ່າດີໃຈຫຼາຍທີ່ເສັງຕິດໃນສາຍສື່ສານມວນຊົນ ວ່າເຮົາກໍຢາກເປັນຄົນໜຶ່ງທີ່ວ່າ ເຮົາຢາກເປັນຜູ້ຜະລິດລາຍການ ຢາກຈະເປັນເຈົ້າຂອງລາຍການ ຢາກຈະເຮັດກ່ຽວກັບຂ່າວ ຢາກເປັນຜູ້ປະກາດຂ່າວ ຢາກເປັນຫຼາຍໆຢ່າງກ່ຽວກັບສື່ສານມວນຊົນ. ສຳລັບອະນາຄົດຂອງຕົວເອງນີ້ ໄດ້ວາງແຜນໄວ້ແລ້ວເນາະ ເຊິ່ງວ່າເຮົາຈະແຕ່ງງານຕອນອາຍຸເທົ່າໃດ ແລ້ວກໍຜູ້ຍິງທີ່ເຮົາມັກຕ້ອງເປັນຈັ່ງໃດ. ກ່ອນອື່ນກໍຕ້ອງເວົ້າເລີຍວ່າຕົວເອງນີ້ເປັນຄົນທີ່ວ່າມັກຜູ້ຍິງທີ່ງາມ. ເຊື່ອແນ່ວ່າຫຼາຍໆຄົນກໍຕ້ອງມັກຜູ້ຍິງທີ່ງາມ. ບໍ່ວ່າຈະເປັນເລື່ອງເສື້ອຜ້າ ເປັນເກີບ ເປັນຫຍັງ ເປັນສິ່ງຂອງທີ່ງາມໆ ມັກເບິດເນາະ. ແຕ່ວ່າຜູ້ຍິງທີ່ເຮົາຈະແຕ່ງງານນຳ ກໍຕ້ອງເປັນຄົນທີ່ໝັ່ນຫາເງິນຫາຄຳ ແລ້ວກະຮູ້ຈັກວຽກງານຂອງຕົວເອງ, ຮູ້ຈັກແບ່ງເວລາ, ເວລາທີ່ຢູ່ກັບໝູ່, ເວລາທີ່ເຮັດວຽກ, ເວລາທີ່ຢູ່ກັບຄອບຄົວ, ເວລາທີ່ວ່າແຕ່ງງານກັນໄປນະ, ເຮົາຄວນຈະມີເວລາໃຫ້ກັບຄອບຄົວຫຼາຍກວ່າ